ມາດຽວນີ້ອາຈານຈະມາຕໍ່ຢູ່ໃນຂໍ້ທີ 9 ໃຫ້ GCD ຂອງ 25 ກັບ 7 ເທົ່າກັບ 25x ບວກ 7y ຈົ່ງຊອກຫາອຸປະຄູນຮ່ວມໃຫຍ່ສຸດ ແລ້ວຊອກຫາຄ່າຂອງ x ແລະ ຄ່າຂອງ y. ຢູ່ໃນນີ້ມັນຈະຢູ່ໃນບົດຮຽນຊັ້ນ ມ.7 ຂອງບົດທີ 1 ການຊອກຫາອຸປະຄູນຮ່ວມໃຫຍ່ສຸດ ດ້ວຍການນຳໃຊ້ວິທີຂອງອານກໍລິດ. ເພາະສະນັ້ນ ເຮົາສາມາດຊອກຫາອຸປະຄູນຮ່ວມດ້ວຍການເອົາຕົວເລກສອງໂຕນີ້ເປັນຕົວຕັ້ງ ກໍຄືລະຫວ່າງ 25 ກັບ 7 ໂຕໃດມີຄ່າໃຫຍ່ກວ່າ ສາມາດເອົາມາເປັນຕົວຕັ້ງເນາະ. ເຮົາຈະໄດ້ແມ່ນ 25 ມັນຈະເທົ່າກັບ 7 ກໍຄືເອົາ 7 ມາຄູນຫຍັງເທົ່າ 25. ຖ້າວ່າບໍ່ມີໂຕໃດທີ່ວ່າມາຄູນກັນເທົ່າກັບ 25 ເຮົາສາມາດເອົາຕົວເລກທີ່ເອົາມາຄູນແລ້ວຫຼຸດ 25 ກໍຄືເອົາ 7 ຄູນ 3 7 ຄູນ 3 ເປັນ 21 21 ບວກຫຍັງເປັນ 25 ບວກ 4 ເອົາ 4 ມາແທນໃສ່ໂຕນີ້ ເອົາ 7 ມາແທນໃສ່ຕຳແໜ່ງ ເຮົາຈະໄດ້ ໄລ່ຄືເກົ່າ ເອົາ 4 ຄູນຫຍັງເທົ່າ 7 4 ຄູນ 1 ເປັນ 4 4 2 8 ມັນກາຍ ເພາະສະນັ້ນຕ້ອງເອົາ 4 4 ຄູນ 1 4 ຄູນ 1 ເປັນ 4 ເອົາ 4 ບວກຫຍັງເທົ່າກັບ 7 ກໍຄື 4 ບວກ 3 4 ບວກ 3 ເທົ່າ 7 ເອົາ 3 ມາແທນໃສ່ໂຕນີ້ ແລ້ວກໍເອົາ 4 ມາແທນໃສ່ຕຳແໜ່ງ ເອົາ 3 ຄູນຫຍັງເທົ່າ 4 3 ຄູນ 1 3 ຄູນ 1 ເທົ່າ 3 3 ບວກ 1 ອີກ ຈຶ່ງເທົ່າກັບ 4 ເອົາ 1 ມາແທນໃສ່ຕຳແໜ່ງໂຕນີ້ ຈະເທົ່າກັບ 3 ເອົາ 1 ຄູນຫຍັງເທົ່າ 3 ກໍຄື 3 ສະແດງວ່າເສດ 0. ເພາະສະນັ້ນ ເຮົາຈະໄດ້ອຸປະຄູນຮ່ວມໃຫຍ່ສຸດ ໂຕໃດທີ່ວ່າມັນມີຕົວເສດ 0 ສະແດງວ່າອຸປະຄູນຮ່ວມໃຫຍ່ສຸດຂອງມັນແມ່ນເທົ່າກັບ 1 ເຮົາໄດ້ແມ່ນ ເຮົາໄດ້ GCD ຫຼືວ່າອຸປະຄູນຮ່ວມໃຫຍ່ສຸດຂອງ 25 ກັບ 7 ແມ່ນເທົ່າກັບ 1. ບາດນີ້ເມື່ອເຮົາໄດ້ຄ່າຂອງອຸປະຄູນຮ່ວມໃຫຍ່ສຸດນີ້ ເຮົາສາມາດຊອກຫາຄ່າຂອງ x ກັບຄ່າຂອງ y ໄດ້ ດ້ວຍການຖອນເອົາແຕ່ລະຄ່າຢູ່ບ່ອນບົດເລກຂອງເຮົາໂຕນີ້ ກໍຄື ເອົາ ອາຈານຈະຖອນ ຖ້າວ່າເຮົາຢາກໄດ້ເລກ 1 1 ເທົ່າກັບ ຍ້າຍ 1 ກັບ 3 ມາໃສ່ທາງໜ້າ ຈະກາຍເປັນ 4 ລົບ 1 ຄູນ 3. ຖ້າວ່າເຮົາຢາກໄດ້ເລກ 3 3 ກໍຈະເທົ່າກັບ 7 ລົບ 1 ຄູນ 4. ຖ້າວ່າເຮົາຢາກໄດ້ເລກ 4 4 ກໍຈະເທົ່າກັບ 25 ລົບ 3 ຄູນ 7. ເຮົາຈະໄດ້ເອົາແຕ່ລະຄ່ານີ້ມາແທນໃສ່ ຈາກ 1 ກໍຄືເອົາໂຕນີ້ຂຽນໄວ້ຄືເກົ່າ 1 ເທົ່າກັບ 4 ລົບ 1 ຄູນ 3 3 ເທົ່າເທົ່າໃດ? 3 ເທົ່າກັບ 7 ລົບ 1 ຄູນ 4 ເອົາມາແທນໃສ່ ຈະເທົ່າ 4 ລົບ 1 ຄູນ ບ່ອນໃດມີ 3 ກໍຄືເອົາ 7 ລົບ 1 ຄູນ 4 ມາແທນໃສ່ ຈະໄດ້ 4 ຂຽນໄວ້ຄືເກົ່າ ນີ້ ລົບ 1 ຄູນ 7 ຈະເປັນລົບ 1 ຄູນ 7 ຄືເກົ່າ ລົບຄູນລົບເປັນບວກ 1 ຄູນ 1 ເປັນ 1 1 ຄູນ 4 ໂຕນີ້ກໍເປັນເລກ 4 ໂຕນີ້ກໍເປັນເລກ 4 ເຮົາສາມາດເອົາສອງໂຕມາບວກກັນໄດ້ 1 ບວກ 1 ຈະເປັນ 2 2 ຄູນ 4 ລົບ 1 ຄູນ 7. ບາດນີ້ມາເບິ່ງ ມື້ກີ້ແມ່ນອາຈານເອົາຄ່າຂອງ 7 ລົບ 1 ຄູນ 4 ມາແທນໃສ່ບ່ອນເລກ 3. ດຽວນີ້ແມ່ນບ່ອນໃດທີ່ມີ 4 ສາມາດເອົາບົດເລກໂຕເທິງນີ້ມາແທນໃສ່ ຈະເທົ່າກັບ 25 ລົບ 3 ຄູນ 7. ເພາະສະນັ້ນ ເຮົາຈະໄດ້ 2 ຄູນ 25 ລົບ 3 ຄູນ 7 ລົບ 1 ຄູນ 7 ຂຽນໄວ້ຄືເກົ່າ ເທົ່າກັບເອົາມາຄູນເຂົ້າແຕ່ລະໂຕ 2 ຄູນ 25 ບວກຄູນລົບເປັນລົບ 2 ຄູນ 3 ເປັນ 6 ລົບ 1 ຄູນ 7 ຂຽນໄວ້ຄືເກົ່າ. ມາເບິ່ງຕົວເລກທີ່ມີ 7 ມັນມີລົບ 1 ກັບລົບ 6 ແຕ່ວ່າ 25 ມີແຕ່ໂຕດຽວ ສາມາດຂຽນໄວ້ຄືເກົ່າ. ເພາະສະນັ້ນ 25 ຄູນ 2 ຫຼື 2 ຄູນ 25 ຂຽນໄວ້ຄືເກົ່າ ລົບ 6 ລົບ 1 ເປັນລົບ 7 ຄູນ 7. ເພາະສະນັ້ນມາເບິ່ງບົດເລກຂອງເຮົາ, ຕຳແໜ່ງໃດທີ່ມີ 25 ກໍຄືຄ່າຂອງ x, ບ່ອນໃດທີ່ມີ 7 ແມ່ນຄ່າຂອງ y. ເຮົາຈະໄດ້ຄ່າຂອງ x ແມ່ນ ຕົວນີ້ແມ່ນຄ່າຂອງ x, ຕຳແໜ່ງທີ່ມີ 7 ແມ່ນຄ່າຂອງ y. ເຮົາສາມາດຖອນໄດ້ແມ່ນ x ເທົ່າກັບ 2 y ເທົ່າກັບລົບ 7. ເຮົາຈະໄດ້ຄ່າຂອງ x ແລະ ຄ່າຂອງ y. ອັນນີ້ແມ່ນສຳລັບຢູ່ໃນຂໍ້ທີ 9. ບາດນີ້ມາເບິ່ງຂໍ້ທີ 10 ໃຫ້ມາດຕິດ A ເທົ່າກັບ 1 2 3 A ກຳລັງ 2 ແລະ ເດແຕັກມິນັງຂອງ A ເທົ່າກັບ 10 ຈົ່ງຊອກຫາຄ່າຂອງ A. ເພາະສະນັ້ນຢູ່ໃນບົດເລກຕົວນີ້ແມ່ນເຮົາຈະຕ້ອງຊອກຫາເດແຕັກມິນັງຂອງ A ກ່ອນ. ຊອກຫາເດແຕັກມິນັງຂອງ A ເທົ່າເທົ່າໃດ ຂຽນໄວ້ຄືເກົ່າ 1 2 3 A ກຳລັງ 2 ເອົາມາຄູນ 1 ຄູນ A ກຳລັງ 2 ເປັນ A ກຳລັງ 2 ລົບ 3 ຄູນ 2 ເປັນ 6. ເຮົາຈະໄດ້ແມ່ນເດແຕັກມິນັງຂອງ A ເທົ່າກັບ A ກຳລັງ 2 ລົບ 6 ເຊິ່ງວ່າຢູ່ໃນເງື່ອນໄຂນີ້ເຂົາວ່າເດແຕັກມິນັງຂອງ A ເທົ່າ 10. ເພາະສະນັ້ນນີ້ ເດແຕັກມິນັງຂອງ A ເທົ່າກັບ 10 ເອົາ 10 ມາແທນໃສ່ຄ່າຂອງເດແຕັກມິນັງຂອງ A ຈະເທົ່າ A ກຳລັງ 2 ລົບ 16 ລົບ 6. ຕົວນີ້ມັນເປັນຕົວຄົງຄ່າ ສາມາດຍ້າຍມາຢູ່ນຳກັນ ບວກ 6 ເປັນຄ່າລົບ ຍ້າຍມາຈະກາຍເປັນບວກ ເທົ່າກັບ A ກຳລັງ 2 ຫຼື A ກຳລັງ 2 ເທົ່າກັບ 10 ບວກ 6 ເປັນ 16. A ມັນມີກຳລັງ 2 ບົດເລກເຮົາຕ້ອງການແມ່ນ A ຕົວດຽວ. ເພາະສະນັ້ນຈະຢາກຄັດກຳລັງ 2 ອອກຈາກບົດເລກ ຕອງ ຂຶ້ນຮາກຂັ້ນ 2 ເຂົ້າທັງສອງພາກ ເທົ່າກັບຮາກຂັ້ນ 2 ຂອງ 16. ກຳລັງ 2 ກັບຮາກຂັ້ນ 2 ສາມາດຖອນ ຍັງເຫຼືອບວກລົບ 4. ເພາະສະນັ້ນເຮົາຈະໄດ້ຄ່າຂອງ A ມີສອງຄ່າ ຄືບວກ 4 ກັບລົບ 4. ອັນນີ້ແມ່ນຂໍ້ທີ 10. ບາດນີ້ມາເບິ່ງຕໍ່ຂໍ້ທີ 11. ຢູ່ໃນຂໍ້ທີ 11 ແມ່ນຈົ່ງຄິດໄລ່ສັງຄະນິດ, ມັນຈະເປັນສັງຄະນິດມີຄອບຂອງ 1 ລົບ x ກຳລັງ 2 ຫຼືວ່າ dx ສ່ວນໃຫ້ກັບ 1 ລົບ x ກຳລັງ 2. ຕົວນີ້ແມ່ນເຮົາສາມາດໄປແທນໃສ່ສູດ, ເຊິ່ງວ່າເຮົາມີສູດຄິດໄລ່ແມ່ນສັງຄະນິດຂອງ dx 1 ລົບ x ກຳລັງ 2 ມັນຈະເທົ່າກັບຕຳລາປີ້ນ ຫຼືວ່າຕັ້ງອີແປັກໂບລິກລົບ 1 x. ສະແດງວ່າເຮົາສາມາດເອົາສູດຕົວນີ້ມາແທນໃສ່ເລີຍ ຈະໄດ້ແມ່ນຕັ້ງອີແປັກໂບລິກກຳລັງລົບ 1 x ຂຽນຄອບໄວ້ຄືເກົ່າ 0 ໄປຫາ 1 ສ່ວນ 2. ແຕ່ວ່າເຮົາມີສູດການຜັນປ່ຽນອີກ ກໍຄືຕັ້ງອີແປັກໂບລິກກຳລັງລົບ 1 x ນີ້ສາມາດປ່ຽນເປັນ ຕົວນີ້ມັນສາມາດປ່ຽນເປັນໂລກາລິດເມແປຂອງ x 1 ບວກ x ສ່ວນໃຫ້ກັບ 1 ລົບ x. ເຮົາສາມາດນຳໃຊ້ສູດຕົວນີ້ເລີຍ ຫຼືວ່າສາມາດຜັນປ່ຽນ. ເພາະສະນັ້ນ ຕັ້ງອີແປັກໂບລິກກຳລັງລົບ 1 x ນີ້ສາມາດປ່ຽນເປັນໂລກາລິດເມແປຂອງ 1 ບວກ x ສ່ວນໃຫ້ກັບ 1 ລົບ x ຂຽນຄອບໄວ້ຄືເກົ່າ 0 ໄປຫາ 1 ສ່ວນ 2. ບາດນີ້ມາເບິ່ງວິທີການແທນໃສ່ຄອບ ແມ່ນເຮົາສາມາດເອົາຄອບເທິງມາແທນໃສ່ຄ່າຂອງ x ແລ້ວເອົາມາລົບຄອບລຸ່ມມາແທນໃສ່ຄ່າຂອງ x. ດຽວນີ້ເຮົາຈະໄດ້ຄອບເທິງນີ້ແມ່ນ x 1 ສ່ວນ 2. ບ່ອນໃດມີ x ເອົາ 1 ສ່ວນ 2 ມາແທນໃສ່ກ່ອນ ຈະເທົ່າກັບໂລກາລິດເມແປຂອງ 1 ບວກ 1 ສ່ວນ 2 1 ລົບ 1 ສ່ວນ 2 ມາລົບໃຫ້ກັບຂອບລຸ່ມ. ຂອບລຸ່ມຂອງເຮົານີ້ແມ່ນ 0 ຈະເທົ່າ 1 ບວກ 0 ສ່ວນໃຫ້ກັບ ໜຶ່ງ ລົບສູນ ເຮົາຈະໄດ້ແມ່ນ ສຳລັບຈຳນວນພູດນີ້ຈະຕ້ອງໄດ້ຂຶ້ນພູດຮ່ວມທັງສອງໂຕເລີຍ. ເຮົາຈະເອົາມາຂັດກັນເລີຍກໍບໍ່ໄດ້ ເພາະວ່າໂຕໜຶ່ງເປັນຄ່າບວກ ໂຕໜຶ່ງເປັນຄ່າລົບ ຕ້ອງຂຶ້ນພູດຮ່ວມກ່ອນ ຈະເທົ່າກັບໂລກາລິດໃນແປຂອງສອງຄູນໜຶ່ງເປັນສອງ ສອງບວກໜຶ່ງເປັນສາມ ສ່ວນສອງ ສ່ວນໃຫ້ກັບສອງຄູນໜຶ່ງເປັນສອງ ສອງລົບໜຶ່ງເປັນໜຶ່ງສ່ວນສອງ ລົບໂລກາລິດໃນແປຂອງໜຶ່ງບວກສູນເປັນໜຶ່ງສ່ວນໜຶ່ງ ເທົ່າກັບໂລກາລິດໃນແປຂອງສອງກັບສອງນີ້ສາມາດຫານກັນ ຍັງເຫຼືອແຕ່ສາມຫານໜຶ່ງເທົ່າສາມໂຕດຽວ ລົບໂລກາລິດໃນແປຂອງໜຶ່ງຫານໜຶ່ງເທົ່າໜຶ່ງ. ເພາະສະນັ້ນນຳໃຊ້ສູດໂລກາລິດໃນແປຂອງໜຶ່ງມັນເທົ່າສູນ ເພາະສະນັ້ນເຮົາຈະໄດ້ຄ່າຂອງມັນເທົ່າກັບໂລກາລິດໃນແປຂອງສາມ. ເຮົາສາມາດຖອນເອົາຄ່າຂອງສັງຄະນິດສູນຂອງ P ໜຶ່ງສ່ວນສອງຂອງ dx ໜຶ່ງລົບ x ກຳລັງສອງ ເທົ່າກັບໂລກາລິດໃນແປຂອງສາມ.